ຂົາເອີ້ນບ້ານຕຶບບໍ່ນີ້? ແມ່ນບໍ່? ບ້ານຕຶບເໜືອ. ໂອ້ ໝູ່ບ້ານແຫ່ງນີ້ເປັນແຫຼ່ງທ່ອງທ່ຽວທາງດ້ານທຳມະຊາດ. ຍັງຢູ່ບ້ານເກົ່ານີ້ຈັກຄອບຄົວ? ຫຼາຍແລ້ວ ຫ້າຫົກຄອບຄົວ. ຫ້າຫົກຄອບຄົວ. ຫຼັງນີ້ຕາຍໝົດແລ້ວ. ຕາຍໝົດ ກະແງະກະແຈດ. ໂອ້ ທາງຫຼັງຂ້ອຍນີ້ເປັນເຮືອນຮ້າງໝົດລະ. ສະບາຍດີຍາມແລງທຸກຄົນ. ກະອັນນີ້ ມື້ນີ້ຂ້ອຍຢູ່ທີ່ບ້ານ ເຂົາເອີ້ນວ່າບ້ານຕຶບນະ. ອັນນີ້ຄືບ້ານຕຶບເດີທຸກຄົນ. ມື້ນີ້ຂ້ອຍຊິໄປອັນພຸ້ນລະ ຊິພາທຸກຄົນເດີນທາງໄປໝູ່ບ້ານແຫ່ງໜຶ່ງທີ່ຕັ້ງຢູ່ກາງພຸ້ນແຫຼະ ຟະຫ້ວຍເບື້ອງນັ້ນນະ. ອັນນີ້ເຂົາເອີ້ນວ່າບ້ານຕຶບເໜືອເດີນີ້ເດີ ບ້ານຕຶບເໜືອ ຕຶບເຕີ ແລະຕໍ່ໄປຈະເປັນບ້ານຕະຫຼຸງກາງ. ເບິ່ງເຮືອນຊານບ້ານຊ່ອງແຖວນີ້ ໃນມື້ກ່ອນໆນະ ເຮົາມາມື້ກ່ອນໆກໍເປັນຕູບທີ່ນ້ອຍໆນະ. ອັນນີ້ເຮັດເຮືອນຫຼັງໃໝ່ແລ້ວນີ້. ອັນນີ້ຄືສິ່ງທີ່ປ່ຽນແປງ ເວລາ 1 ເດືອນຜ່ານໄປໄດ໋. ນີ້ວິຖີຊີວິດແບບບ້ານເຮົາ ບ້ານເຮົານີ້ ຕົ້ມໜໍ່ເມາະໜໍ່ໄມ້ຢູ່ນີ້ ສີເຂົ້າແລ້ວ ສຽງແຊວໆຢູ່. ໂອ້ ຄັກເນາະ. ອັນນັ້ນຈະເປັນຫ້ວຍພີສັງບຸນະ. ອັນນີ້ບໍ່ ອຸ້ຍນະ? ອັນນີ້ອຸ້ຍບໍ່? ອຸ້ຍ ໂອ້ ໂອ້ ມີກາເຟເນາະແຖວນີ້ເນາະ ປູກກາເຟເນາະ. ເອົາໄມ້ແປ້ນນີ້ເລີຍເຮັດອຸ້ຍເນາະ. ຫຼັງຈາກເຫຼືອມາແຕ່ເຮັດເຮືອນແລ້ວກໍມາເຮັດນີ້. ໂອ້ ຄັກຫຼາຍເຮືອນເຂົາເຈົ້າໄດ໋. ເຂົາເຮັດອອກແບບເຮືອນໃນເມືອງເລີຍ. ເຫັນບໍ່? ປູກໄປຕາມນີ້ແຫຼະ ມັນມີເນື້ອທີ່ເພງເນາະ. ປູກໄປຕາມພູແບບນີ້ເລີຍ. ໂອ້ ເອົາກ້ອນຂີ້ຫີນເດ້ກັນເຈີນ. ໂອ້ ໄອເດຍເຂົາເຈົ້າ. ອັນນີ້ເຂົາເອີ້ນບ້ານຕຶບເໜືອ. ໂອ້ ສີເຂົ້າ ສຽງສີເຂົ້າແຊວໆຢູ່. ຫຶ? ບ້ານສວນ. ອໍ ໜຶ້ງເຂົ້າບໍ່? ຄ່ອຍໂດຍ ຄ່ອຍໂດຍເອີຍ. ອໍ ຄ່ອຍໂດຍ ຕາຈ້າເນາະ. ເອີ ຕາຈ້າ. ແຕ່ງຢູ່ຄົວກິນ ເກັບຟືນໄປດັງ ເອົາໄມ້ເສດທີ່ເຫຼືອມາແຕ່ເຮັດເຮືອນ ໄມ້ຄະລີຄະລໍເກັບໄປດັງ ເກີດຜົນປະໂຫຍດເບິດ. ໂອ້ ສະອອນເຂົາເຈົ້າເຮັດເຮືອນຄັກ ເຮືອນງາມ. ເປັນກາເຟແຖວນີ້ ເບິ່ງນີ້ເຂົາເຈົ້າປູກນ້ຳໃສ ນ້ຳອັນນັ້ນ ເຂົາເອົາມາໃສ່ຢູ່ນີ້ນ້ຳ ນີ້. ໂອ້ ທາງຫຼັງນີ້ເປັນສວນໄດ໋ ທາງຫຼັງ. ໂອ້ ດັງໄຟຄວັນກຸ້ມຄວັນເກີຢູ່ ນີ້ໝາກກາເຟເຂົາເຈົ້າກຳລັງເປັນໝາກທຸກຄົນ. ອັນນີ້ເຂົາເອີ້ນກາເຟມີດ ກຳລັງເປັນໝາກກະຈໍກະແຈຂຶ້ນມາ. ເອົາໄດ໋ ພື້ນທີ່ນີ້ເປັນພື້ນທີ່ປູກຝັງໄດ້ດີ. ໂອ້ ຢູ່ແຄມຫ້ວຍພຸ້ນກະແມ່ນໝົດກາເຟນະ. ນີ້ກົກນີ້ກະແມ່ນ ນີ້ເປັນກາເຟ ກາເຟໃບໃຫຍ່. ນີ້ເບິ່ງດູ ເຂົາເອົາກ້ອນຂີ້ຫີນມາແຕ່ຫ້ວຍນະ. ນີ້ເຂົາເຈົ້າມາເຮັດກັນເຈີນ ກໍ່ແບບດຽວກັບດິນຈີ່ເລີຍ. ນີ້ແບບດຽວເຂົາກໍ່ດິນບລັອກ ເອົາຂີ້ຫີນເລີຍຈາກທຳມະຊາດເລີຍມາເຮັດ. ຄັກທຸກຄົນ. ອັນນີ້ຈະເປັນພື້ນທີ່ເດ້ນີ້ ຖ້າວ່າໄດ້ເງິນໄດ້ຄຳຕໍ່ໜ້າ ເຂົາກໍກໍ່ເອົາແຖວນີ້ ກໍເປັນພື້ນທີ່ທີ່ວ່າເກັບມ້ຽນອຸປະກອນຕ່າງໆ ປຸກໄປຕາມພູແຫຼະ ຄ້າຍໆຄືຢູ່ຫວຽດນາມນະ. ນະ ບ້ານຕຶບເໜືອ ເກັບເຊືອກກະສອບໄວ້ເນາະ. ເຂົາເອີ້ນບ້ານຕຶບບໍ່ນີ້? ແມ່ນບໍ່? ບ້ານຕຶບເໜືອ. ໂອ້ ບ້ານຕຶບ. ຫຼັກອັນນີ້ແມ່ນຫຼັກຫຍັງອັນນີ້? ອັນນີ້ບໍ່ ຫຼັກເຂົາໃຊ້ໂທລະສັບ ສັນຍານໂທລະສັບນະ. ແມ່ນ. ເອົາກ້ອງໄວຟາຍໃສ່. ແມ່ນ. ແລ້ວກໍດຶງຂຶ້ນ ເຮັດຄືເອົາທຸງຂຶ້ນນີ້ເນາະ. ໂຕນັ້ນກໍແມ່ນບໍ່ ໂຕແດງໆ? ແມ່ນ. ອໍ ເຂົາເຈົ້າໃຊ້ສັນຍານຫວຽດນາມຢູ່ນີ້. ແມ່ນ. ອໍ ຢູ່ນີ້ມີສັນຍານເຄືອຂ່າຍຫວຽດນາມເນາະ ມາຮອດພີ້ເນາະ. ແຕ່ວ່າໄດ້ເພາະສຸກເສີນ ບາດໄດ້ບາດບໍ່ໄດ້. ແຕ່ວ່າຕິດຕໍ່ທາງເຟສບຸກ ແຊັດເອົາໄດ້ຢູ່ເນາະ ເບິ່ງວິດີໂອບໍ່ໄດ້. ກໍພໍໄດ້ໃຊ້ຢູ່. ເດ ເຂົາໜ້າຈະເຮັດອັນຂຸດເອົາຂີ້ຫີນນີ້ເນາະ. ເຂົາເຈົ້າເອົາດິນເພິ່ນໄປຂຸດ. ອໍ ຂຸດເອົາຂີ້ດິນມາຖົມເຮືອນ. ແມ່ນ. ເອີ ນີ້ໄດ໋ ຂີ້ດິນຖົມເຮືອນນີ້ໄດ້ຂຸດເອົາຕາມພູນີ້ໄດ໋. ເອີ ຂຸດແລ້ວກໍມາຖົມພີ້ນີ້ ກຳລັງເຮັດເຮືອນຫຼັງໃໝ່ ກາຍເປັນຮ້ານຄ້າເດ້ຕໍ່ໜ້າໄປ. ໄປ ອັນນີ້ຄືຂອບເຂດ ກາຍປ້າຍນີ້ໄປຈະເປັນບ້ານຕະຫຼຸງກາງເດ້. ບ້ານຕະຫຼຸງກາງຈະມີໂຮງຮຽນປະຖົມໃຫຍ່ ແລ້ວກໍໂຮງຮຽນມັດທະຍົມຕົ້ນຢູ່ນີ້. ຂອບເຂດຮັກສາບ້ານ ຜູ້ໄຮ່ເຂົາເຈົ້າລົ້ມພາຍຸມາໃນມື້ກ່ອນໆນະ ເຫັນບໍ່? ລົ້ມເບິດເລີຍເຂົ້ານີ້ ເສຍຫາຍຫຼາຍເຕີບເດ້. ໄປນີ້ຈະເປັນບ້ານຕຶບເກົ້າແມ່ນບໍ່? ເຮົາຊິໄປບ້ານຕຶບເກົ້າເນາະ ຊິຂ້າມຫ້ວຍໄປນີ້ເນາະ. ນີ້ຈະເປັນນ້ຳຕົກຕາດ ບ່ອນເຮົາມາກິນ ພາສາວເທີນກັບສາວທີມມານັ່ງກິນເຂົ້າຢູ່ນີ້ ເປັນບ່ອນດຽວກັນ ສະຖານທີ່ດຽວກັນນະ. ມື້ນີ້ນ້ຳໄມ່ຫຼາຍໄປເລີຍ. ປູກກາເຟນີ້ ໂອ້ ສະອອນກາເຟ. ນີ້ລົງມານີ້ໄດ້ຍິນສຽງນ້ຳຕົກຕາດດັງເທິນໆ ຫາກໄດ້ ຂ້າມໄປນີ້ຈະຮອດບ້ານຕຶບເກົ້າ. ເຂົາຢູ່ກະແຈກກະຈາຍນະ ຢູ່ໂຊນເບື້ອງນີ້ແດ່ ແລ້ວກໍຢູ່ຟາກຫ້ວຍເບື້ອງນັ້ນແດ່ ເຂົາເອີ້ນບ້ານຕຶບ. ເຮົາຊິໄດ້ຍ່າງ ລົດຈັກນີ້ມີສາມາດໄປໄດ້ນີ້. ເປັນສະຖານທີ່ທີ່ເປັນແຫຼ່ງທ່ອງທ່ຽວອີກແຫ່ງໜຶ່ງຂອງໝູ່ບ້ານຕຶບ. ໂອ້ ທຳມະຊາດງາມຂະໜາດເລີຍ. ໄປທາງໃດເຮົາ? ໂປະນັ້ນແຫຼະນີ້ ຍ່າງໄປເທິງນີ້ບໍ່? ໂອ້ ໄດ້ຍ່າງຂ້າມນ້ຳໄປເດ້. ເບິ່ງເດີທາງໄປນີ້ເດີ ຈະເປັນຂີ້ເຖົ້າມັນມື່ນນະ ນ້ຳນີ້ກໍຈະໄຫຼໄປພຸ້ນ ຕົກພຸ້ນແຫຼະ. ບັນດາຊາວບ້ານກໍທ່ຽວໄປທ່ຽວມາຕາມນີ້ແຫຼະ. ໂອ້ ລະວັງເດີ ລະວັງ ລະວັງ. ລົງໄປນີ້ຈະເປັນນ້ຳຕົກຕາດ. ໝູ່ບ້ານແຫ່ງນີ້ເປັນແຫຼ່ງທ່ອງທ່ຽວທາງດ້ານທຳມະຊາດ. ນ້ຳຕົກຕາດມັນຈະໄຫຼດ້ວຍແຮງໄດ໋ ນີ້. ໂອ້ ລົງລຸ່ມນີ້ຈະເປັນແມ່ນ້ຳເຊໂປນນະ. ເວລາເຮົາຍ່າງນີ້ ເຮົາຕ້ອງຄ່ອຍໄປ ເພາະວ່າມັນເປັນຂີ້ເຖົ້າ ມັນມື່ນນະ. ໂອ້ຍ ຖ້າວ່າຕົກຕົງນີ້ເຈັບໜັກເລີຍ. ໂອ້ ຄັກໆໆ ຕອນທຳມະຊາດທຸກຄົນເອີຍ ນີ້ ແຫຼ່ງທ່ອງທ່ຽວຢູ່ຕິດແປະກັບທາງເລີຍ. ໂອ້ ມີຮອດນົກເຫັນບໍ່? ນົກກະເຕັນລົງມາຫາກິນປາ. ນີ້ປາບ່ອນຈະແຊວຢູ່ນີ້ ນີ້. ຫ້ວຍນີ້ມີປາຫຼາຍເວີຍ. ຜູ້ໃດປານະ? ມີປາເນາະ ອຸດົມສົມບູນຫຼາຍຫ້ວຍນີ້. ເອົ້າ ນີ້ຄືທຳມະຊາດບ້ານເຮົາທຸກຄົນເອີຍ. ລາວທ່ຽວລາວເດີ. ມາ ຜູ້ເລີເຍີະມາເບິ່ງນ້ຳຕົກ. ຢູ່ຫັ້ນກໍແມ່ນທາງໂລດ ຄືບ້ານເລີຍ ບ້ານຕຶບ. ອັນນີ້ກໍແມ່ນນ້ຳຕົກຕາດເລີຍນີ້. ສາມາດມາທ່ຽວ ມາກິນເຂົ້າປ່າຢູ່ນີ້ໄດ້ ມາຟັງສຽງນ້ຳຕົກ ຟັງສຽງນ້ຳໄຫຼ ມາກິນເຂົ້າຢູ່ນີ້ແຊບ. ກໍສູງຢູ່ກໍປະມານ 5-6 ແມັດນະ ກໍມີສູງໄປເລີຍ ເປັນນ້ຳຕົກຕາດທີ່ຕ່ຳ. ພໍດີງາມທຸກຄົນເອີຍ. ຮອດຍາມເດືອນ 4 ເດືອນ 5 ຫຼືຍາມສົງການ ນ້ຳຕົວນີ້ແຫ້ງໄດ໋. ເຮົາຈະບໍ່ໄດ້ເຫັນຄວາມງາມຂອງທຳມະຊາດແບບນີ້. ຫຼັງຈາກເຮົາຂ້າມຫ້ວຍມາແລ້ວ ເຮົາກໍຈະມາເຈີກັບປ່າຢາງບົງຢູ່ນີ້. ລ້ວນແລ້ວແຕ່ປ່າຢາງບົງຂອງຊາວບ້ານໃນຫຼາຍຟ້າຫຼາຍປີແຫຼະ. ກໍປະມານ 7 ປີຫາ 8 ປີ ເຂົາເຈົ້າຈະໄດ້ຕັດຂາຍນະ ໄມ້ຢາງບົງ ເປັນໄມ້ອຸດສາຫະກຳ. ເອົາເປິມັນໄປຂາຍໃຫ້ໂຮງງານຜະລິດປະເພດຢາງພລາສຕິກຕ່າງໆ ທຸກຄົນນະ. ເປັນຢາງລົດຍົນບໍ ໄດ້ ໄມ້ມັນເຂົາເອົາໄປເຮັດຟືນ ເອົາໄປເຮັດເຮືອນ ໄປເຮັດຖຽງໄຮ່ຖຽງນາ ມີປະໂຫຍດຫຼາຍໆສິ່ງຫຼາຍຢ່າງ ດັງໄຟຍ່າງໜໍ່ໄມ້ໄປນຳ ໃນຍາມໜ້າຝົນນີ້ນະ. ນີ້ມີຮອດຫວາຍ ເອົາ ແນວຢູ່ແນວກິນບໍ່ແພ້ທຸກຄົນເອີຍ. ນີ້ ອັນນີ້ກໍຂຸມໂບມ ຜົນງານຂອງສົງຄາມໝົດແຫຼະນີ້. ນີ້ ເອົາປະໄວ້ໃຫ້ລູກໃຫ້ຫຼານເຮົາໄດ້ເບິ່ງ. ນີ້ຈະເປັນກໍແຄມ ໄປເຮັດຟອຍ. ຮອດລະເບີຍ. ຕິດໆກັນເນາະ ເຂົາເຈົ້າຢູ່ເນາະ ແຕ່ວ່າຫ່າງໆກັນໜ້ອຍໜຶ່ງ. ໂອ້ ນີ້ມີສາຍທາງ ລົດຂ້າມທາງໃດ? ລົດນີ້ ລົດຈັກຂ້າມທາງໃດ? ທາງນີ້ ໄປນີ້ໄປຮອດບ້ານໃດໄປນີ້ ທາງນີ້? ນີ້ບ້ານຢູ່ພຸ້ນນີ້ ຕາມສາຍຫ້ວຍນີ້. ລົດຈັກໄປຮອດເນາະ. ໂອ້ ແຕ່ມັນຍາກແດ່ ຍາກເນາະ. ຍາກ. ຄັນຍ່າງໄປນີ້ສະບາຍ. ອ້ ເອົ້າ ອັນນີ້ຄືບໍ່ມີຄົນຢູ່ເລີຍບໍ່ນີ້? ມັນຈະເປັນເຮືອນທີ່ເຂົາເຈົ້າໄຫວ້ຜີ. ຮະ? ເຮືອນເຂົາເຈົ້າໄຫວ້ຜີ. ເອົາໄຫວ້ຜີ. ໂອ້ ຫຼັງກໍແມ່ນບໍ່? ແມ່ນ ນີ້ ສອງຫຼັງ ສາມຫຼັງ. ເອີ ໝ່ອງເຂົາເຈົ້າເອົາໄວ້ ເອົາຜີໄວ້ເນາະ. ເປັນບ້ານເກົ່າຢູ່ນີ້. ເອີ້ນບ້ານຕຶບເກົ່າ. ເຮືອນສອງສາມຫຼັງນີ້ເຂົາເຈົ້າມີຢູ່ແລ້ວ ກາຍເປັນເຮືອນຮ້າງໄດ໋ ເນື່ອງຈາກວ່າເຂົາເຈົ້າຍ້າຍໄປຢູ່ບ້ານຄຸ້ມທີ່ແຄມທາງນີ້. ແຕ່ວ່າຍາມມານີ້ ຍາມກາງຄືນມັນໜ້າຈະຊິຫຼອນໆເດ້ນີ້. ເປັນບ້ານຮ້າງ ເປັນເຮືອນຮ້າງ ເຂົາເອີ້ນວ່າບ້ານຕຶບເກົ່າ ສົມບ້ານເກົ່າເດ້. ນີ້ຈະຮົກເຮືອໄປໝົດ ເນື່ອງຈາກວ່າມີຄົນພັກພາອາໄສຢູ່ແລ້ວ ປະໄວ້ແຕ່ຜີເຂົາເຈົ້າ ເພາະວ່າເຂົາເຈົ້າເຊື່ອຖືຜີເດ້. ເຈົ້າປະອັນນີ້ ຮອດຍາມໄປຫາເຮັດຮີດຄອງປະເພນີ ເຂົາເຈົ້າຈະມາຈ້ຳຜີເດ້. ຄ້າຍໆຄືກັນກັບບ້ານຕຸງແຕງທີ່ເປັນບ້ານຮ້າງ ຢູ່ເມືອງຕາໂອ້ຍ ແຂວງສາລະວັນ. ອັນນີ້ກໍມີເຮືອນຮ້າງຢູ່ສາມຫຼັງ ແລະຢູ່ນີ້ຈະມີຄົນ ຈະມີຄອບຄົວພັກພາອາໄສຢູ່ນີ້ ຢູ່ບ້ານເກົ່ານີ້ປະມານສີ່ຄອບຄົວ ສີ່ຫຼັງຄາເຮືອນປະມານນີ້ນະ ຈະມີຫຼາຍ ຫຼືຫັ້ນລະແມ່ນເຂົາຍ້າຍອອກແຄມທາງເບິດ. ບ້ານເຮືອນສີ່ຫ້າຫຼັງຄາເຮືອນຢູ່ເບື້ອງນີ້ນີ້ ຖ້າວ່າໃນຍາມໜ້າຝົນມານີ້ ຝົນຕົກແຮງໆ ນ້ຳຫ້ວຍນີ້ຫຼາຍນີ້ ອາມະພາດ ໄປມາຫາສູ່ກັນບໍ່ໄດ້ ເພາະວ່າບ້ານມັນຕັ້ງຢູ່ປະຫ້ວຍເບື້ອງນີ້. ຫຼາຍຫຼັງນະ ເປັນເຮືອນຮ້າງນະ ຫຼັງນັ້ນກໍແມ່ນນີ້ ເຮືອນຮ້າງນີ້ມີຄົນຢູ່ແລ້ວ ນີ້ຫຼັງນີ້ກໍມີ ຊິມີຄົນຢູ່ແຕ່ເຮືອນຫຼັງນີ້ ກໍງຽບເຫງົານະ ມາຍາມແລງ ຄົນກໍມີຫຼາຍນະ. ເອີ ເຂົາເຈົ້າຢູ່ນີ້ປຸກເຮືອນແບບຕ່ຳໆ ແບບດຽວກັບເຜົ່າມົ້ງ ແບບດຽວກັບເຜົ່າລາວສູງ ຢູ່ທາງພາກເໜືອຂອງປະເທດລາວ. ເອີ ເອົາ ນີ້ ອັນນີ້ເປັນເຮືອນທີ່ວ່າໃຫຍ່ເດ້ ຄອບຄົວນີ້ມີຫຼາຍຄົນນະຢູ່. ປູກຟາດເຂົ້າຈວກໆ ບ້ານສວນ. ເອີ ສະບາຍດີ. ໂອ້ ທະຫານຫຼາຍເນາະ. ເອີ ຕົ້ມເພີນອາບັງ. ຮະ? ອາບັງບໍ່? ເອີ. ໂອ້ ຍັງຢູ່ບ້ານເກົ່ານີ້ຈັກຄອບຄົວ? ຫຼາຍແລ້ວ ຫ້າຫົກຄອບຄົວ. ຫ້າຫົກຄອບຄົວ. ເອີ ເຫຼືອຫັ້ນລະອອກໄປຢູ່ແຄມທາງເບິດບໍ່? ເອີ. ໂອ້ ຢູ່ແຄມທາງຫັ້ນ. ຢູ່ແຄມທາງນີ້ຫຼາຍແລ້ວເນາະ. ເອີ ຫຼາຍແລ້ວ. ອໍ ໂຕນີ້ນີ້ບໍ່ມີຄົນຢູ່ແລ້ວຫຼັງນີ້ເນາະ. ຫຼັງນີ້ຕາຍໝົດແລ້ວ. ຕາຍໝົດ ກະແຍະກະແຈດ. ໂອ້ ເສຍຊີວິດເບິດເນາະ ເຫຼືອແຕ່ເຮືອນ. ໂອ້ ເສຍໝົດ. ເສຍເບິດເລີຍ. ເສຍພ້ອມດຽວເລີຍ. ໂອ້ ເປັນຕາງຶດເນາະ. ຕ້ອງຍັງເຫຼືອຫ້າຫົກຄອບຄົວເນາະ ຫ້າຫົກຫຼັງຄາເຮືອນ. ບັດຍາມນ້ຳມາກໍໄປບໍ່ໄດ້ລະເບື້ອງນັ້ນເນາະ. ເບື້ອງໃດ? ກາເຕ ຝາໂຮຍເບື້ອງນັ້ນນະ ໄປທາງໃດ? ອໍ ນ້ຳມາກມາເຊີ ບໍ່ໄດ້ ໄປບໍ່ໄດ້ເລີຍ. ເອີ ພາກັນຢູ່ນີ້ແບບ ເອີ ພາກັນຢູ່ນີ້ຈົນນ້ຳແຫ້ງແລ້ວຈັ່ງໄປເນາະ. ເອີ ເອີ ໄປຊື້ເກືອແປ້ງນົວ ໄປຊື້ຢູ່ຝາພຸ້ນ. ໂອ້ ອັນນີ້ບໍ່ ເຮືອນອີ່ພໍ່ຢູ່ນີ້ບໍ່? ເອີ. ເອີ ຈັກປີແລ້ວຕັ້ງບ້ານຢູ່ນີ້? ໂອ້ຍ 40 ປາຍແລ້ວ. 40 ປາຍກວ່າປີ. ອໍ ເຂົາເອີ້ນບ້ານຕຶບເກົ່າ. ເຮືອນນີ້ກໍເປັນແບບດັ້ງເດີມເລີຍ ເຮືອນບູຮານເລີຍເນາະ. ສີ່ຫ້າຫຼັງຄອບຄົວ. ເພິ່ນຢາກອອກຢູ່ແຄມທາງ ຍັງແຕ່ສອງຄົນເດ້ ຍັງຄົນ ໂອ້ ອັນນັ້ນເກົ່າໆ. ຍັງເອົາ ໂອ້ ເພິ່ນອອກເບິດແລ້ວຍັງສອງ. ເຮັດໄຮ່ຢູ່ພີ້ເນາະ. ຕະຊະລະ ຕະບີໄດ ເຮັດໄຮ່ປູກເຂົ້າ. ໂອ້ ບໍ່ມີນາເນາະແຖວນີ້ເນາະ. ຕະເບິນນີ້ເນາະ ບໍ່ມີແຫຼະ. ອໍ ມັນເປັນເນື້ອທີ່ພູ. ເອີ ເອົາ ເນື້ອທີ່ນາຈະມີ ແຕ່ຫາກ ບໍ່ມີນ້ຳ. ບໍ່ມີນ້ຳ. ອໍ ນ້ຳບໍ່ຄ້າງເນາະ. ເນື້ອທີ່ນາຢູ່ ຢູ່ເທິງ ນີ້ນະ ໃກ້ໆນີ້. ອໍ ຫາກບໍ່ມີນ້ຳຄ້າງເນາະ. ກໍເລີຍບໍ່ໄດ້ເຮັດ ພາກັນເຮັດໄຮ່ເອົາ. ເພິ່ນບໍ່ເຮັດໄຮ່ ບໍ່ໄດ້ກິນ ບໍ່ໄດ້ກິນ. ອໍ ເອົາ ອັນນີ້ຄືພື້ນຖານຊີວິດຈິງຂອງເຂົາເຈົ້າຢູ່ນີ້ນະ. ເຄີຍຢູ່ແລ້ວເນາະ ກໍບໍ່ໄດ້ຍ້າຍ. ຄັນວ່າຍ້າຍໄປຢູ່ພຸ້ນກໍເສຍເງິນ ໂອ້ ໃຊ້ງົບປະມານຫຼາຍ. ບໍ່ຢາກ ເອີ ຢູ່ນີ້ ບ້ານນັ້ນມັນຮົກ. ອໍ ບໍ່ມີບ່ອນປຸກເຮືອນພ້ອມເນາະ. ເປັນພູເປັນອັນນັ້ນເຫັນ. ເບິ່ງບ່ອນຕະດົງ. ເອີ ເອົາ ຂອບໃຈຫຼາຍໆພໍ່ເອີຍ. ໂອ້ ທະຫານເຈົ້ານີ້ຫຼາຍຂະໜາດເລີຍ ທະຫານ ນີ້ຢູ່ໄປນີ້ໄດ໋. ເຈາະປ່ອງຢ້ຽມນີ້ຄືເຮືອນບູຮານດັ້ງເດີມເລີຍ ເຫັນບໍ່? ເຮືອນແປ້ນຢູ່ ເຮັດມາຫຼາຍຟ້າຫຼາຍປີແລ້ວ 40 ກວ່າປີນະ ບ້ານນີ້. ເຂົາເຈົ້າຈະເຮັດປ່ອງເຈາະໄວ້ບ່ອນສ່ອງເບິ່ງຍາດຕິພີ່ນ້ອງ ເດີນແຈ້ງມາເຂົາເຈົ້າກໍສ່ອງເອົາປ່ອງນີ້ແຫຼະ. ບ້ານດັ້ງເດີມ ບ້ານເກົ່າບ້ານແກ່ທຸກຄົນ ງຽບສະຫງັດ ບໍ່ມີໄຟຟ້າໃຊ້ ໄຕ້ແຜ່ນແສງໂຊລາເຊວ. ຜູ້ສາວນ້ອຍຢູ່ນີ້ເຮັດເກີບ ອະນົວະ. ໂອ້ ສະວິງເຂົານີ້ຄັກເນາະ ອັນນີ້ອະນົວະເນາະ ນີ້ ໃສ່ດຳຍາວໆເລີຍ ສະວິງເຂົາເຈົ້າເດ້ ເອົາໄປຊ້ອນກໍຕັກເລີຍ. ເອົາແນວນີ້ເລີຍບໍ່? ບໍ່ຕວກ ຕວກ ຕວກເສຍ ບວຍ ເອົາແນວນີ້ເລີຍ ເພາະວ່າເປັນນ້ຳເລິກ ເຈົ້າໃຊ້ແບບນີ້ເລີຍໄດ້ ນ້ຳເລິກໄດ້. ອັນນີ້ກະພ້າອາຈ້ອຍ ຕາຈ້າບໍ່? ຮະ? ຕາຈ້າ ຕຳແຈ່ວ ໂປກ ໂປກ. ໂອ້ ສີ່ຫ້າຫຼັງຄາເຮືອນເທົ່ານັ້ນເນາະ ບໍ່ຫຼາຍເນາະ. ບິ ບິ ໂອ້ ຟັດເຂົ້າເລີຍ ອຸ້ມ ອຸ້ມ ອຸ້ມຊໍ ອຸ້ມອາຊະ ບ້ານຊວນ ຈ້າໂດຍແລ້ວບໍ່? ຈ້າໂດຍ ຈ້າເນາະ. ໂອ້ ເບິ່ງສະວິງ ອັນນີ້ກໍເຮືອນເກົ່າເຮືອນແກ່ເຮືອນດັ້ງເດີມ ຫຼາຍຟ້າຫຼາຍປີແລ້ວ ມັນຈົນເຢແລ້ວເດ້ນີ້. ນີ້ ອ້ອມໂດຍສັງກະສີເລີຍ ລະເຮືອນຫຼັງນີ້ ຟັດເຂົ້າຈາກໆຢູ່ ຢູ່ນຳເປັດນຳໄກ່ ຢູ່ນຳສັດລ້ຽງ ບໍ່ມີຄັນໄດເຮືອນເລີຍນີ້. ເອົາໄອ້ຕະໝາວນີ້ເລີຍນີ້ເນາະ ຕະໝາວນີ້ເລີຍ ໂຈນດົງນີ້ ເອົານີ້ເລີຍເປັນຄັນໄດເນາະ ຈ້ວງໂຈນຊານຊານດົງທາງໃນເລີຍເນາະ. ແມ່ນ. ໂອ້ ຝາເຮືອນເຈົ້າເອົາສັງກະສີເຮັດເລີຍ ບໍ່ຮ້ອນບໍ່ຍາມຮ້ອນນີ້? ຕະບົນອາເຕາະມັນນີ້ ອາເຕາະເອີຍເນາະ ອາເຕາະ. ໂອ້ ບໍ່ ອາກາດບໍ່ໂລ່ງເດ້. ໃນຕະບົນກ້ວຍເອິດໜຶ່ງນີ້ ຕະບຶນ. ໂອ້ ເຂົາຍ້າຍອອກໄປເບິດ. ໂອ້ ເຂົາເຈົ້າຍ້າຍ ຍ້າຍໄປຢູ່ແຄມທາງ. ອໍ ກາຍເປັນເຮືອນຮ້າງເນາະ. ຍາມກາງຄືນມາບໍ່ຢ້ານບໍ່ແມ່? ຕະບົນກໍບໍ່ໄດ້ໄຕ່ບໍ່? ໄຕ່ຫຍັງກາງຄືນ? ສະເດົາ ຕະກັດກັນໂຈ ຕະບຶນດິນ ນອນເລີຍ. ຈ້າ ກິນເຂົ້າຕາເວັນ ກິນເຂົ້າ ກິນເຂົ້າແຕ່ປາງໆ. ບໍ່ມີໄຟຟ້າ. ອໍ ບໍ່ມີ. ໄຟບໍ່ເຫົ່າເນາະ. ບ້ານເກົ່າບ້ານແກ່. ອັນນີ້ໄຟຫຍັງເຂົາໄຕ້ອັນນີ້? ໄຟດຳບໍ່? ມີເຍອະ ມີໄຟຟ້າ. ອໍ ໄຟຟ້າຢູ່ທາງ ຕໍ່ມາແຕ່ແຄມທາງ. ໂອ້ ອັນນີ້ຕໍ່ນຳອ້າຍນຳນ້ອງມາ ສອງສາມເຮືອນນີ້ເນາະ. ຕໍ່ເຖິງແອມເອີຍ. ເຫັນສາຍໄຟນີ້ເຂົາເຈົ້າຕໍ່ມາແຕ່ບ້ານແຄມທາງ ບໍ່ກໍປະມານ 200-300 ແມັດນະ ເພື່ອຊິຮອດພີ້ ກໍໃຊ້ງົບປະມານຫຼາຍເຕີບ. ຄືເຮືອນແມ່ເພິ່ນນີ້ກໍ ບໍ່ມີ. ສອງສາມຫຼັງເຮືອນກໍບໍ່ມີໄຟຟ້າ ບໍ່ໄດ້ໃຊ້ ຢູ່ແບບທຳມະຊາດເລີຍເນາະ. ຈັກຄົນຢູ່ເຮືອນອີ່ແມ່ນີ້? ບໍ່ມີ. ອີ່ແມ່ຢູ່ຜູ້ດຽວ? ຕະເບີດ ໂສດ. ໂອ້ ໂສດຕອນເຖົ້າ. ອໍ ກະໝ້າຍບໍ່? ຜົວເສຍຊີວິດປະ? ອໍ ຕາຍ. ຜົວຕາຍ? ແມ່ ແມ່ຈົ່ງມາ ຜົວກໍຕາຍ. ອໍ ເປັນແມ່ໝ້າຍ ຢູ່ຜູ້ດຽວເນາະ ເຮັດໄຮ່. ແມ່ ອັນນີ້ຜູ້ນີ້ແມ່ເຈົ້າ? ໂອ້ ແມ່ບໍ່. ຢູ່ກັບແມ່ ອາໄສຢູ່ນຳກັນ ແຕ່ວ່າຢູ່ເຮືອນຄົນລະຫຼັງເນາະ. ຢູ່ເຮືອນໃຜເຮືອນມັນ. ເຮືອນເພິ່ນເອົາສັງກະສີມາອ້ອມໝົດເລີຍ. ຍາມເດືອນ 4 ເດືອນ 5 ຄືຊິອົບອ້າວຫຼາຍ. ໜຶ່ງຄົນ. ຢູ່ໜຶ່ງຄົນເນາະ ຢູ່ຜູ້ດຽວ. ຫາອາບັງແລ້ວຈ້າເນາະ ຍາມນີ້ອາບັງເນາະ. ອັນນີ້ເຂົ້າໄຮ່ ໂດຍປີໃດນີ້? ໂດຍປີໃດ. ສະເລາະ ອາເຊາະບໍ່? ເຮົາເອີ້ນອາເຊາະ. ອາເຊາະ. ອໍ ເຂົ້າ ເຂົ້າສານ ເປັນເຂົ້າໄຮ່. ຕະກະປິນີ້ ອາອີນີ້. ອໍ ເຮັດກັບແມ່ສອງຄົນ. ໂອ້ ແມ່ກໍຢູ່ເຮືອນອີກຫຼັງໜຶ່ງຕ່າງຫາກເນາະ. ແມ່ນະແມ່ ນີ້ກ່ອນນະກ່ອນ. ເຮັດໃຜເຮັດມັນ. ເຈົ້າກໍເຮັດເອງ ແມ່ກໍເຮັດຜູ້ດຽວລາວຕ່າງຫາກ. ໂອ້ ສູ້ຊີວິດຂະໜາດເນາະ. ໂອ້ ເຮືອນຫຼັງນັ້ນບໍ່ມີຄົນຢູ່ແລ້ວ. ອັນນີ້ອາໄກ່ ຕາເບີນອາໄກ່ ບໍ່ມີ ບໍ່ມີອາໄກ່ເນາະ. ອາໄກ່ ອາກ່ອນເຈົ້າ. ແມ່ກໍຢູ່ ແມ່ກໍເປັນກະມາຍ. ແມ່ມີຜົວ. ອໍ ແມ່ລະມີຜົວ. ອໍ ຢູ່ກັບຜົວ. ແມ່ມີຜົວ. ອໍ ຊິດົງ ຊິນະ ດົງແມ່ນີ້ ສາມ ສາມຄົນ ກັບລູກກັບນ້ອງເຈົ້າບໍ່? ກັບລູກກັບເຈົ້າເກ. ສີ່ ສາມ ສີ່ ສີ່ຄົນ. ໂອ້ ຖືວ່າເພິ່ນຍັງອຸດົມສົມບູນຢູ່ເນາະ ຄອບຄົວຍັງຖາວອນເນາະ. ເຈົ້າລະຢູ່ຜູ້ດຽວຕ່າງຫາກ. ແມ່ນ. ອໍ ເປັນແມ່ໝ້າຍທຸກຄົນເລີຍ ອາໄສຊີວິດ ດຳລົງຊີວິດຢູ່ໃນເຮືອນຫຼັງນ້ອຍໆນີ້ແຫຼະ ເຮັດໄຮ່ ເອົາແຮງໝູ່ ເອັດກ້ອງເຍົາ. ອໍ ເອັດກ້ອງ ຕະສະໄດນີ້ເນາະ ເຮັດໄຮ່ ເຂົ້າໃຈຢູ່ບໍ່ເຮົາເວົ້າ? ເຂົ້າໃຈໜ້ອຍໜຶ່ງ. ເຂົ້າໃຈ. ຫາບໍ່ໄດ້ເຂົ້າໃຈຫຼາຍເນາະ ເວົ້າໄດ້ໜ້ອຍໜຶ່ງ. ເອົາ ຊີວິດເພິ່ນເປັນແມ່ໝ້າຍ ເພິ່ນຜູ້ເສຍຊີວິດໄດ້ຫຼາຍປີແລ້ວ. ດູນຊິກະໝໍ້ເນາະ ອາຊ່ວຍກະຈິດ ກະແຈັດນີ້ ເຂົາ 3 ປີ 3 ປີແລ້ວ ຜົວເສຍຊີວິດປະໄດ້ 3 ປີແລ້ວ. ແຕ່ເກົ່າເຈົ້າເມືອເຮືອນຜົວຢູ່ໃສ? ຢູ່ນີ້ ຢູ່ເຮ ຊຳ ຢູ່ບ້ານມະຫາອາຊິງ ບ້ານອາຊິງ. ອໍ ຜົວເສຍແລ້ວເຈົ້າມາຢູ່ນຳແມ່? ມາຢູ່ແມ່. ອໍ ມາຢູ່ນຳພໍ່ນຳແມ່ເນາະ. ອໍ ຜົວເສຍຊີວິດປະແລ້ວ ເຂົາເຈົ້າຕ້ອງເມືອເຮືອນຫຼັງໄດ໋. ເອົາ ບ້ານອາຊິງ ຜົວ. ບ້ານອາຊິງເນາະ. ມາຕາຍ. ຕາຍແລ້ວມາເລີຍ. ມາເລີຍ. ມາກັບແມ່ ມາເຮັດໄຮ່ນຳແມ່ ຢູ່ເຄືແມ່ເນາະ. ແມ່ນ. ເອົາ ອັນນີ້ຄືເຮືອນເອື້ອຍເພິ່ນ ຟືນ ດັງຟືນດັງໄຟຢູ່ນີ້ແຫຼະ ເຮືອນລາວອະ ຫາຜັກຫາຫຍ້າຫາໜໍ່ໄມ້ກິນ ເປັນບ້ານເກົ່າບ້ານແກ່. ອັນນີ້ໄປໂຮງຮຽນຢູ່ບ້ານອັນນີ້ບໍ່? ອໍ ຫ້ອງເລີກແລ້ວນີ້ ຫ້ອງໃດ? ປ.4 ປ.5 ບໍ່? ເອົາ ອັນນີ້ແມ່ເພິ່ນກັບຄອບຄົວເພິ່ນກໍມີຢູ່ສາມສີ່ຄົນ ໜຶ່ງ ສອງ ສາມ ສີ່ ຫ້າຫຼັງຄາເຮືອນ ຫົກຫຼັງຄາເທົ່ານັ້ນນະ ຄົນຢູ່ນີ້ ມີເຮືອນ ຈັກຫຼັງຄາທີ່ມີຄົນຢູ່? ຮະ ມີຄົນຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫຼັງເບິດເທົ່ານັ້ນ ຕະປູນດົງ ສອງ ເຫຼືອສາມ ສີ່ ຫ້າ ຫົກ ຫົກຄົນ ເຈັດ ເຈັດ ເຫຼືອຫັ້ນລະເປັນເຮືອນຮ້າງ. ແຄ່ນັ້ນກໍເປັນເຮືອນຮ້າງ. ໂອ້ ຜູ້ນີ້ ສ່ວນທີ່ນີ້ເປັນເຮືອນທີ່ບໍ່ມີອັນຄົນຕາຍ ແບບວ່າຄົນຕາຍໝົດຫັ້ນນະ. ຕາຍພ້ອມ ບໍ່ມີຄົນຢູ່ເລີຍ ຕາຍພ້ອມກັນເລີຍແມ່ນບໍ່? ຕາຍໝົດ ບ່ອນຜົວຕາຍແຫຼະ ເມຍກະກັບເຮືອນພໍ່ເຮືອນແມ່ອີກ. ໂອ້ ຜົວເສຍຊີວິດ. ເຮືອນຕົວນີ້ກໍບໍ່ມີ ຈັກຄົນເສຍຊີວິດຢູ່ນີ້? ຜູ້ດຽວ ຜູ້ດຽວເນາະ. ຜົວເສຍແລ້ວ ເມຍນີ້ເມືອເຮືອນຫຼັງ ລູກກໍເມືອນຳແມ່. ບໍ່ມີລູກ ບໍ່ມີລູກ. ອໍ ເປັນ ບໍ່ມີໃຜຢູ່ເລີຍ ບໍ່ມີໃຜເຈົ້າຂອງ. ອໍ ປະເລີຍເນາະ ປະໄປເຮືອນຮ້າງເລີຍ. ເປັນເຮືອນຮ້າງ. ຜູ້ຜົວເສຍຊີວິດປະປຶບ ແລ້ວເມຍກໍກັບເມືອເຮືອນຫຼັງ ຄ້າຍໆຄືກັບເອື້ອຍຜູ້ນີ້ ເອື້ອຍຜູ້ນີ້ກໍເມືອເຮືອນຜົວຢູ່ບ້ານນີ້ ຫຼືວ່າບ້ານອາຊິງ ແລ້ວຜົວເສຍຊີວິດປະ ແລ້ວກໍມາຢູ່ນຳແມ່ ມາຄືພໍ່ຄືແມ່ໄດ້. ເດ້ ທາງຫຼັງຂ້ອຍນີ້ເປັນເຮືອນຮ້າງໝົດລະ ຄົນບໍ່ຢູ່ແລ້ວ ຍັງເຫຼືອແຕ່ຜີເຂົາເດ້ ຄົນໄປຢູ່ບ່ອນໃໝ່ແລ້ວນະ. ເອົາ ອັນນີ້ຄືບ້ານຮ້າງເຄິ່ງໜຶ່ງທຸກຄົນເດ້ ຄົນຢູ່ເຄິ່ງໜຶ່ງ ຮ້າງເຄິ່ງໜຶ່ງ ເຂົາເອີ້ນວ່າບ້ານຕຶບເກົ່າ ເມືອງສະໝວຍ ແຂວງສາລະວັນນະທຸກຄົນ. ເສັ້ນທາງຕົວນີ້ກໍຍັງໄປຕໍ່ອີກຫຼາຍໝູ່ບ້ານເດ້ ເລາະແຄມເຊກັນໄປ. ເອົາ ມັນຄ່ຳມັນມືດແລ້ວທຸກຄົນເອີຍ ຄືທຸກຄົນໄດ້ເຫັນບ້ານນີ້ເປັນບ້ານດັ້ງເດີມ ບ້ານເກົ່າບ້ານແກ່ ເພາະວ່າຖາມພໍ່ເຖົ້າແລ້ວ ເພິ່ນເວົ້າວ່າຕັ້ງມາໄດ້ປະມານ 40 ປາຍປີຢູ່ບ້ານນີ້ ຕໍ່ມາກໍຍ້າຍໄປ ຍ້າຍໄປເທື່ອລະຄອບຄົວ ບາງຄົນກໍເຈັບເປັນອຸ່ນເສຍຊີວິດໄປຫຼາຍຄົນກໍຍ້າຍໄປ. ຜູ້ມີນີ້ກໍເມືອເຮືອນຫຼັງກາຍເປັນເຮືອນຮ້າງ ນີ້ມີຄົນຢູ່ຫຼາຍຫຼັງນະ ມີຄົນຢູ່ພຽງແຕ່ເຈັດຫຼັງຄາເຮືອນເທົ່ານັ້ນ. ເປັນບ້ານນ້ອຍໆ ຕັ້ງຢູ່ກາງພູເຂົາ ກາງລຳແມ່ນ້ຳ ເບື້ອງນັ້ນຈະເປັນທາງທິດຕາເວັນຕົກ ຈະໄຫຼລັດໂດຍແມ່ນ້ຳເຊໂປນທີ່ໄຫຼມາແຕ່ຫວຽດນາມ ແລະເບື້ອງຕາເວັນອອກຈະເປັນແມ່ນ້ຳຫ້ວຍນ້ອຍໆ ຫ້ວຍໜຶ່ງທີ່ເຮົາຍ່າງກາຍມາມີນ້ຳຕົກຕາດ. ບ້ານນີ້ກໍຈະຕັ້ງຢູ່ກາງເຄິ່ງທຸກຄົນ ເປັນເກາະເປັນດອນກໍວ່າແມ່ນນະ. ເອົາ ປະຊາກອນຢູ່ນີ້ມີຫຼາຍ ມື້ເລີນ້ຳຫ້ວຍມາ ນ້ຳປ່າໄຫຼຫຼາກ ກະເດັກນ້ອຍຢູ່ບ້ານນີ້ກໍບໍ່ໄດ້ໄປໂຮງຮຽນ ພາກັນຢູ່ນີ້ລະ ຫາຢູ່ຫາກິນຕາມທຳມະຊາດທຸກຄົນ ເຮັດໄຮ່ປູກເຂົ້ານະ ຫາເຄື່ອງປ່າຂອງດົງມາກິນມາຂາຍຕາມລະດູການ. ຍາມເຈັບເປັນອຸ່ນມາກໍຍ່າງຂ້າມໄປພຸ້ນ ຟາກຫ້ວຍພຸ້ນລະ ເຂົາເຈົ້າກໍຕັດເອົາໄມ້ພຸງໄມ້ພາງມາເຮັດແພເຮັດເຮືອ ເພື່ອຈະຂ້າມໄປຂ້າມມາຊື້ເຄື່ອງຊື້ຂອງໃນເວລາເຈັບເປັນອຸ່ນນະ. ເຂົາເຈົ້າກໍເຄີຍຢູ່ແບບນີ້ແລ້ວ ເຂົາເຈົ້າກໍເລີຍບໍ່ໄດ້ຍ້າຍໄປຊິເລີນະ ຢູ່ແບບນີ້ເຂົາເຈົ້າມີຄວາມສຸກແລ້ວ ກໍເລີຍ ມີໄດ້ໄປຊື່ນະ ຕາມແຜນຂອງພາກລັດ ເພິ່ນກໍຢາກໃຫ້ຍ້າຍໄປຢູ່ບ້ານໂຮມບ້ານ ແຕ່ເພິ່ນກໍບໍ່ໄດ້ໄປ ຢູ່ນີ້ມີຄວາມສຸກ ເຂົາເຈົ້າກໍຢູ່ ຢູ່ແບບງຽບໆ ທຸກຄົນນະ. ເອົາສ່ຳນີ້ກ່ອນສຳລັບວິດີໂອນີ້ນະ ເດີນທາງໄປພັກຜ່ອນຢູ່ເຮືອນບ່າວເຕີມກ່ອນ ເພາະວ່າມືດແລ້ວ.